ໃຈມາກິນຕຳຫັ້ນ ລາວຢາກແຮງ ລາວຢາກກິນກັບປີ້ງໄກ່ ເອື້ອຍກໍເລີຍວ່າ ໂອ້ ຄັນນາຢາກແບບນີ້ກໍຈັດໃຫ້ໂລດແຫຼະ ເອື້ອຍກໍເລີຍມາເຮັດຕຳແບບເລັ່ງດ່ວນນີ້ລະທຸກຄົນ. ຕຳໝີ່ຄືເກົ່າ ຕຳແນວອື່ນເພິ່ນກໍບໍ່ມັກດອກ ເພິ່ນລຶ້ງກິນໂຕນີ້ທຸກຄົນ ເພາະວ່າໝີ່ອັນນີ້ມັນຈະມີຊອສໃນໂຕແລ້ວຫັ້ນນະ ເວລາເອື້ອຍເຮັດຕຳແລ້ວ ເອື້ອຍກໍໃສ່ຊອສໂຕນີ້ລະ ແຕ່ຫາກະປິແລ້ວກໍບໍ່ໃສ່ມື້ນີ້ຫັ້ນທຸກຄົນ ມີແຕ່ຊິໃສ່ນ້ຳປາຫຼາຍຢ່າງ ເພາະວ່າຊອສໝີ່ຫັ້ນມັນກໍແຊບຢູ່ແລ້ວ ມັນເຂົ້າກັນກໍເວລາເຮົາມາເຮັດຕຳ ນີ້ລະ ຕຳໃຫ້ຄົນຕ່າງປະເທດກິນເດ້ທຸກຄົນ ກໍຊິປະມານນີ້ລະ ເຮັດງ່າຍໆ ແຕ່ວ່າເຂົາເຈົ້າມັກ ມັກເດ້ນີ້ ແຊບ ກໍຊິເປັນລົດຊາດແບບຄົນຕ່າງປະເທດກິນໄດ້ຫັ້ນນະ ນົວໆ ຫອມໆເນາະ ແຕ່ຊິໃຫ້ແບບເໝັນແບບປາແດກບໍ່ກໍບໍ່ເໝັນ. ແລ້ວອັນນີ້ກໍຄືພາບຕັດເດີທຸກຄົນ ນານາຫັ້ນມາແລ້ວ ດ້ວຍຄວາມທີ່ນານາມາແລ້ວພາກັນຟ້າວຫັ້ນນະ ນານາຫິວເຂົ້າ ກໍເລີຍບໍ່ສູ້ໄດ້ຖ່າຍຄລິບເລີຍ ເຮັດບໍ່ລຶບປຶບປັບ ແມ່ຍ່າກັບນ້າກໍພາກັນຫາເຂົ້າຊ່ວຍເນາະ ຕັກຊຸບເອົາປີ້ງໄປໃສ່ ແລ້ວກໍພາກັນກິນເລີຍສະບາຍໆ ແລະພໍແຕ່ຕຳມາຮອດໜ້າຄົນງາມກໍບໍ່ລໍຊ້າເລີຍທຸກຄົນ ລຸຍເອົາ ລຸຍເອົາ ມັກ ມັກແຮງເນາະ ກິນພັນກັບຜັກສະຫຼັດ ແລ້ວກໍກິນກັບປີ້ງໄກ່ຈັ່ງຊີ້ ລາວມັກສຸດນະທຸກຄົນ ລາວກໍຊິແບບຄ້າຍໆແລ ລາວບໍ່ສູ້ກິນເຂົ້າຈີ່ລະ ເຂົາເຈົ້າພາກັນລົດນ້ຳໜັກໝົດເຮືອນລະທຸກຄົນຢູ່ນີ້ນະ ຍ່າກໍນ້ຳໜັກລົງຫຼາຍເຕີບເລີຍ ນານາກໍພາກັນເຮັດໄດເອັດ ເຫັນຂອງກິນບ້ານເຮົານີ້ລາວດີໃຈແຫຼະ ລາວວ່າມັນໄດ້ກິນຜັກກິນຫຍັງຫັ້ນນະ ແຕ່ກໍຄືວ່າເສັ້ນໝີ່ກໍແຄລໍຣີຫຼາຍຄືກັນ ແຕ່ກໍບໍ່ເປັນຫຍັງ ກໍຍັງໄຄກ່ອນກິນເຂົ້າຈີ່ກິນຫຍັງຫັ້ນລະ ນາຖືກໃຈແຮງ ກິນເອົາ ກິນເອົາທຸກຄົນ ແລະລະດີໃຈແຮງ ຕຳໝີ່ກາຍເປັນເມນູປະຈຳເຮືອນຂອງພວກແລໄປແລ້ວທຸກຄົນ ຂາດບໍ່ໄດ້ ທຸກງານເລີຍຈະຕ້ອງມີຕຳໝີ່ ນານະໝົດສອງຈານເລີຍທຸກຄົນມື້ນີ້ນະ ແລະນ້ອງສາວຜູ້ງາມໆນະກໍໝົດສອງຈານຄືກັນ ແຕ່ເສຍດາຍມື້ນີ້ຍ່າທວດບໍ່ກິນນຳ ຍ່າທວດວ່າ ຂ້ອຍກິນປີ້ງໄກ່ອີ່ມກ່ອນລະ ເພິ່ນວ່າ ແລະນ້າຄົນນີ້ກໍກິນຄືກັນນີ້ ເພິ່ນວ່າ ໂອ້ ແລເຜັດເດີມື້ນີ້ເດີ ແຕ່ກໍກິນແຊບ ເພິ່ນວ່າ ແລະແລ້ວນະບ່າວຜູ້ເປັນອີ່ໝາມກໍເອີ້ນແລ ມາ ມາແລ ຖ່າຍ ຖ່າຍ ມາຊິກິນໂຊ ເພິ່ນວ່າ ແລະແລກໍຖ່າຍເນາະ ແລ້ວກໍຫົວເພິ່ນ ເບິ່ງເພິ່ນກິນນະ ແບບຄັກໆເລີຍໄດ໋ທຸກຄົນ ກິນສະໄຕຄົນລາວເຮົາຫັ້ນນະ ເອົາຜັກສະຫຼັດໄປຫຍຸ້ມຕຳ ແລ້ວກໍແບບໃສ່ປາກເລີຍ ກໍເຮັດມືຈຸ່ມໆອີກໄດ໋ ຄັນເຮັດມືຈຸ່ມໆແລ້ວແປວ່າແຊບຊີ້ນະທຸກຄົນ ແລະແວະມາເບິ່ງນ້ອງສາວກັບນ້າ ນ້າບອກວ່າ ໂອ້ຍ ເຜັດໆ ເພິ່ນວ່າ ເພິ່ນບໍ່ຄ່ອຍກິນເຜັດເລີຍນະ ສ່ວນພວກແລຫັ້ນຈະລຶ້ງແລ້ວເນາະ ນ້ອງສາວຜູ້ງາມກໍລຶ້ງລະ ນ້າອີກຄົນກໍລຶ້ງແລ້ວ ພາກັນກິນເຜັດໄດ້ສະບາຍເລີຍນະຢູ່ນີ້ ແລະແລ້ວນ້ອງສາວກໍກິນແທ້ກິນວ່າຈົນເຕີມຈານທີສອງ ແລະແລ້ວຂອງແທ້ກໍມາລະທຸກຄົນ ອັນທີ່ແລເຮັດຫຼາຍເຕີບຫັ້ນກໍຍັງຢູ່ທຸກຄົນ ເພາະວ່າພວກແລກິນໄປຈານໜຶ່ງລະ ນີ້ກໍຍັງຢູ່ໃນຊາມ ນ້ອງຊາຍມາ ບາດນີ້ນ້ອງຊາຍວ່າຊິບໍ່ມາທຳອິດຫັ້ນ ໄດ້ຍິນວ່າແບບແລເຮັດຕຳຫັ້ນນະ ປາໂທ້ ເພິ່ນມາແຕ່ທາງໃດກໍບໍ່ຮູ້ແຫຼະ ແປັບດຽວຮອດເຮືອນ ພໍແຕ່ມາຮອດເພິ່ນກໍລຸຍເອົາ ລຸຍເອົາ ແລະຈົນຫົວໄດ້ຫົວວ່າ ກິນຄຳໃຫຍ່ໆທຸກຄົນ ແບບກິນເປັນຕາສະອອນນະນ້ອງຊາຍນະ ແລະບອກວ່າໃຈເຢັນໆ ໃຈເຢັນໆ ຄ່ອຍໆກິນ ຈັ່ງໃດກໍແຄ້ນ ຄ່ອຍບໍ່ໄດ້ ແບບເຮົາມັກແຮງ ມັນແຊບແຮງ ເພິ່ນວ່າເດ້ ແລະເຮັດນະ ເຮັດເພື່ອນ້ອງຊາຍໂດຍສະເພາະເລີຍທຸກຄົນ ລາວກິນແບບກິນໂຫດອີ່ຫຼີໃດ໋ ລາວມັກຫັ້ນນະ ຄັນວ່າເຮັດຕຳໝີ່ແລ້ວແມ່ນຈັກຢູ່ໃສລາວກໍມາຫາໝົດ ລາວຢາກກິນແຮງຕຳໝີ່ນີ້ ເບິ່ງແຕ່ລາວກິນທຸກຄົນ ແມ່ສະອອນ ຄຳໃຫຍ່ໆຈຸກໆນະ ເບິ່ງລາວກິນໃສ່ລະແກງຫົວເດ້ ແກງຫົວຫັ້ນແປວ່າແຊບແຮງທຸກຄົນ ຟິນເພິ່ນວ່າ ແລະຫັ້ນນະ ນັ່ງສະອອນນ້ອງກິນ ຢືນສະອອນນ້ອງກິນຢູ່ ຖ່າຍຄລິບ ແລ້ວກໍແບບອອນຊອນນ້ອງ ແລ້ວກໍຫົວໄປນຳ ທຸກຄົນເບິ່ງລາວກິນຄຳນີ້ແໝ ແຮ່ງເປັນຕາອອນຊອນ ໂອ້ຍຕາຍນ້ອງ ຊິໄດ້ເອົາໄປແຂ່ງກິນແທ້ໆແນວນີ້ນະທຸກຄົນ ອອນຊອນໂພດ ແບບລາວກິນເກັ່ງນະ ລາວມັກແຮງ ເປັນຕາເຮັດໃຫ້ກິນຕະຫຼອດນະ ແລະນີ້ຢາກເຮັດຕຳໃຫ້ເຂົາເຈົ້າກິນຕະຫຼອດ ເຂົາເຈົ້າມັກແຮງອີ່ຫຼີໃດ໋ ແລະກິນເຂົ້າແລ້ວໆກໍຈະເປັນເວລາຂອງຂອງຫວານ ແລ້ວກໍໝາກໄມ້ ກິນຂອງຫວານ ກິນໝາກໄມ້ ກິນນ້ຳຊາເນາະ ແລ້ວກໍນັ່ງລົມກັນນີ້ແຫຼະ ນ້າກັບນ້ອງກໍນັ່ງຫຼິ້ນນຳເອດາ ລົມເອດາ ພາເອດາຫຼິ້ນຂອງຫຼິ້ນ ສ່ວນຄອບຄົວກໍນັ່ງລົມກັນເນາະ ປຶກສາຫາລືກັນໄປ ແລະເດິກລະປູ່ກໍຢາກນອນເນາະ ນີ້ນ້ອງຊາຍກໍຊິເອົາປູ່ຂຶ້ນໄປສົ່ງຢູ່ເຮືອນຍ່າ ເພາະວ່າເຮືອນຍ່າຈະຢູ່ຊັ້ນສາມ ສົ່ງປູ່ແລ້ວ ແລ້ວເພິ່ນກໍມາກວຍເອດາ ບາດນີ້ເອດາຫັ້ນໃຫຍ່ລະ ແຕ່ວ່າຢາກໃຫ້ເອື້ອຍອ້າຍກວຍ ເຮັດຄືຕອນເປັນແອນ້ອຍຢູ່ ເຂົາເຈົ້າລ້ຽງລູກ ເຂົາເຈົ້າຈະມັກເອົາໝອນໃສ່ຕີນເນາະ ແລ້ວກໍເອົາແອນ້ອຍໃສ່ ແລ້ວກໍກວຍແນວນີ້ທຸກຄົນ ແລ້ວກໍຫຼັບ ກໍປ່ຽນກັນເນາະ ນ້ອງເມື່ອຍ ແລ້ວກໍໃຫ້ນ້າບ່າວເຮັດ ພາກັນນັ່ງເດິກເຕີບເລີຍ ຮອດ 12 ໂມງ 1 ໂມງ ທຸກຄົນລົມກັນຫັ້ນນະ ຄວາມມ່ວນແຮງ ແລ້ວບາດນີ້ເພິ່ນກໍຄອບເມືອເນາະ ນານາກໍຊິອອກເມືອ ແຕ່ກ່ອນໄປກໍຂໍມາຂາຍເຄື່ອງຊ້ຳທ້າຍກ່ອນທຸກຄົນ ວິຕາມິນ ຫຼືວ່າອາຫານເສີມສຳລັບກະດູກ ຍັງມີພ້ອມສົ່ງເດີ ຍັງເຫຼືອບໍ່ຫຼາຍແລ້ວ ເຊເລນກໍຄືກັນ ໂຕເຊເລນນີ້ແມ່ນສຳລັບໄທລອຍເນາະ ປັບຄ່າໄທລອຍ ຂໍ້ໜຽງຂໍ້ເອີ້ນ ໃຜທີ່ທໍລະມານເປັນໄທລອຍແລ້ວຢູ່ຍາກ ໃຊ້ຊີວິດຍາກ ເອົາໂຕນີ້ໄປກິນເດີ ສ່ວນໂຕກະດູກແມ່ນໃຜທີ່ເຈັບຂໍ້ ນ້ຳມັນຂໍ້ໝົດ ຫຼືວ່າກະດູກຜຸກະດູກຜ່ອຍນະ ເອົາໂຕນີ້ໄປກິນເລີຍທຸກຄົນ ຖ້າກິນຖືກຄັກໆນີ້ເຫັນຜົນແຕ່ກ່ອງແລກເລີຍ ສ່ວນວ່າກາເຟຄິງກໍຍັງພ້ອມສົ່ງບໍ່ຫຼາຍເດີທຸກຄົນ ນີ້ລັອດໃໝ່ຈະມາອີກດົນເລີຍ ມື້ນີ້ລູກຄ້າມາຕຸນ 50 ກ່ອງເລີຍ ແລະຈົນອຶ້ງເລີຍ ເຫັນຕົວແທນໂພສ ເພິ່ນເອົາໄປກິນແລ້ວແບບເພິ່ນຕິດໃຈ ເພິ່ນຕຸນໄວ້ 50 ກ່ອງເລີຍທຸກຄົນ ປາດ ປັງແຮງເດີໂຕນີ້.